ບັດນີ້ຊິມາຖາມຈັ່ງຊີ້ ຄືແຈ້ງຂ່າວເລີຍຫັ້ນແຫຼະ ມີຜູ້ໃຫຍ່ເພິ່ນຢາກເຮັດນີ້ແຫຼະ ຕໍ່ເຕີມໃຫ້ມີໝ່ອງນັ່ງຫຼິ້ນອີ່ຫຍັງຫັ້ນນະ ອອກມານີ້ໜ້ອຍໜຶ່ງ ໃຫ້ມັນກວ້າງໆໝ່ອງນີ້ ແຕ່ວ່ານີ້ມັນນັ່ງບໍ່ໄດ້ນີ້ເນາະ ມັນແຄບໆ ແລ້ວເຂົ້າໄປໃນເຮືອນແລ້ວມັນກໍຄັບແຄບ ບໍ່ມີໝ່ອງນັ່ງໝ່ອງເຊົາຫັ້ນນະ ເພິ່ນວ່າ ພີ່ນ້ອງມາບໍ່ ແມ່ນ ພວກອ້າຍມາບໍ່ນະ. ເອົາ ໂອເຄ ພີ່ນ້ອງເນາະ ເປີດພາບມາ ມື້ນີ້ກະບັນຍາກາດຄ່ອຍຄ່ຳລົງແລງເນາະ ຄ່ຳມືດຕິດຕາແລ້ວ ແຕ່ວ່າບ່າວເມກກະມີອັນນ່າວຽກໜ້ອຍໜຶ່ງເນາະ ເຂົ້າມາທາງເຮືອນນ້ອງໜູ ພີ່ນ້ອງເອີຍເນາະ ກະຊິມາທັງມາຢ້ຽມຢາມເບິ່ງແດ່ເນາະ ແລ້ວກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ທາງໃນ ແລະກະຕ່າງປະເທດ ພີ່ນ້ອງເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງ Channel ເນາະ V2 ພີ່ນ້ອງເນາະ ເປັນຊ່ອງໃໝ່ອີກຊ່ອງໜຶ່ງເນາະ ທາງບ່າວເມກກະຊິມາແຈ້ງເນາະ ທາງສາວໜູກ່ອນ ພໍດີມີຜູ້ໃຫຍ່ເພິ່ນມອບໝາຍງານໃຫ້ໜ້ອຍໜຶ່ງເນາະ ກະຊິມາປຶກສາຫາລືທາງນ້ອງເພິ່ນ ເຮັດແນວໃດຕໍ່ ໂດຍ ເຮັດໄດ້ຢູ່ບໍ່ເນາະ ແມ່ນຊິເຮັດໄດ້ບໍ່ ແຕ່ເຮົາເບິ່ງເຮືອນເພິ່ນຕ່ຳ ຕ່ຳເພິ່ນ ໂດຍ ແມ່ນ ເພິ່ນຢາກໃຫ້ມີໝ່ອງນັ່ງຫຼິ້ນຫັ້ນນະ ຄັນຍົກນີ້ໄດ້ຢູ່ເນາະ ຍົກຂຶ້ນໃສ່ຕີນເສົາ 20 ແມັດເນາະ ໂດຍ ແຕ່ວ່າ 20 ແມັດນີ້ກະມັນບໍ່ໄດ້ເຮືອນນ້ອຍ ບໍ່ໄດ້ ບໍ່ເປັນຕາຢູ່ນະ ລົມພັດຝົງກຸນນະ ຢ້ານຢູ່ເດ້ ມືດບໍ່ ແຈ້ງບໍ່ ແຈ້ງ ຢາກ ຕ່ຳຢູ່ ແຕ່ວ່າ ບໍ່ໄດ້ນະ ຢາກໃຫ້ມີເກີຍ ເກີຍກໍເດີ ສົມມຸດ ເກີຍນີ້ກໍ ສົມມຸດເນາະ ປານນີ້ ມັນຈະເສຍລົງໄປຍາວໂພດ ແລ້ວເຈົ້າຕ່ຳໄດ້ ເຈົ້າຂຶ້ນມາ ສ່ຳນີ້ໄດ້ ເຈົ້າ ນີ້ ເພິ່ນຢາກໃຫ້ມີເກີຍອອກມານີ້ ເອີ ເກີຍຕົວນີ້ ສ່ຳນີ້ ໄດ້ ແຕ່ວ່າຕົວນັ້ນບໍ່ໄດ້ນະ ມັນຕ່ຳ ດຽວແລ້ວ ຕົວນີ້ກໍຕໍ່ມາ ເອີ ຕ່ຳ ມັນຕ່ຳລົງໄປເລີຍເດ້ ຈັ່ງຊີ້ ຊິສ່ຳນີ້ລົງໄດ້ ນີ້ກໍບໍ່ກວ້າງ ກວ້າງເຕີບບໍ່ເພິ່ນວ່າ ສ່ຳມີໝ່ອງນັ່ງຫຼິ້ນນີ້ແຫຼະ ກໍບໍ່ກວ້າງປານໃດ ປະມານນີ້ເນາະ ໂດຍ ປະມານ 2 ແມັດເນາະ ປະມານສັກ 2 ແມັດ 2 ແມັດ 5 ເນາະ 2 ແມັດ 2 ແມັດ 5 2 ແມັດ 5 ກໍຊິໄດ້ຢູ່ ທາງນີ້ຈຸກໍບໍ່ເປັນຫຍັງ ເຮົາຂຶ້ນທາງນີ້ເດ້ ໂອເຄ ເອົາຂຶ້ນທາງນີ້ເນາະ ແມ່ນ ຍາວກໍຊິຍາວມາພີ້ ຍາວຮອດເຮືອນຄົວເລີຍບໍ່? ສົມມຸດວ່າຄັນເຮັດເທົ່ານັ້ນມັນກໍກະເທີນອີກ ແຄບອີກ ດ້ວຍ ດູ ດັງໄຟບໍ່? ແຕ່ວ່າຈັ່ງໃດເຮົາກໍຕ້ອງຖາມນ້ອງເພິ່ນກ່ອນ ລົງມານີ້ແດ່ຄືໜຶ່ງ ວ່າເພິ່ນຢາກເຮັດບໍ່ ຕ້ອງຖາມນ້ອງເພິ່ນເບິ່ງ ນ້ອງເພິ່ນເຮັດບໍ່ ຕ້ອງຖາມຫົວໃຈນ້ອງເພິ່ນເນາະ ໂດຍ ເຮັດບໍ່ເຮັດ ເຮືອນຄົວມັນກໍແຄບອີກນະ ຄັນ ມັນຫຼາຍຢ່າງພີ່ນ້ອງເນາະ ເຮືອນຄົວນີ້ຄັນວ່າເອົາອອກກະຕາມເພິ່ນວ່ານີ້ເອົາອອກ ແມ່ນ ຫຍັບອອກອີກ ແຕ່ວ່າມັນຕ້ອງໄດ້ມ້າງເດ້ ມັນມ້າງນີ້ແຫຼະ ມັນຊິເສຍໄມ້ເສຍຫຼອກເສຍຫຼ້າ ເອີ ມັນເສຍ ບັດເຮົາກໍເສຍຫຼາຍກວ່າເກົ່າເດ້ ໂດຍ ດີກວ່າເຮັດໃໝ່ຫັ້ນນະ ເປັນແບບນັ້ນແມ່ນ ແມ່ນ ຄິດວ່າມັນພໍໄດ້ຢູ່ແລ້ວກໍຢູ່ກ່ອນ ພໍໄດ້ຢູ່ກໍຢູ່ກ່ອນ ຖ້າມີງົບມີຫຍັງ ຄືນ້ອງເວົ້າແຫຼະແມ່ນບໍ່? ໂດຍ ກະຊື້ເສົາ ຊື້ເຫຼັກເທື່ອນ້ອຍເນາະ ໂດຍ ກໍມີແບບນັ້ນເດ້ເນາະ ຊື້ເສົາ ແລ້ວກະຖ້າມີງົບຜູ້ໃຫຍ່ໃຫ້ສ່ຳນີ້ແມ່ນບໍ່? ໂດຍ ໃຫ້ເສົາກໍເອົາເນາະ ປີນີ້ແນວນັ້ນ ແມ່ນ ຕາມອ້າຍວາງແຜນໃຫ້ ແມ່ນ ແລ້ວກະຖ້າມີອີກຜູ້ໃຫຍ່ແມ່ນບໍ່? ໂດຍ ທີ່ເຮັດໃຫ້ກະກໍ່ຂຶ້ນອີກ ເອົາ ແຕ່ເລັກແຕ່ນ້ອຍແຫຼະ ຄືເຮືອນນ້ອງນ້ອຍເນາະ ນ້ອງນ້ອຍ ເພິ່ນກໍຢາກໄດ້ເຮືອນດິນເຮືອນຫຍັງ ບັດນ້ອງເພິ່ນເຮືອນດິນ ບັດນີ້ກໍ່ຕໍ່ເຕີມໄປກໍຊິໄດ້ເງິນຫັ້ນນະ ໂດຍ ຕໍ່ໜ້າໄປກໍຢາກ ນ້ອງເພິ່ນຢາກເຮັດ ເພິ່ນວ່າມັນກໍບໍ່ໄດ້ຢູ່ຫັ້ນນະ ໂດຍ ນ້ອງເພິ່ນຢາກໄດ້ເຮືອນແບບນັ້ນ ຕາມຄວາມຝັນນ້ອງເພິ່ນ ເພາະມັນຄວາມປອດໄພຫຼາຍຢ່າງ ໂດຍ ເຮືອນດິນ ແຕ່ນີ້ມັນກະຈຸດປະສົງຂອງເພິ່ນຢາກໃຫ້ ໃຫ້ມີໝ່ອງນັ່ງຫຼິ້ນຫັ້ນນະ. ແຕ່ກໍຖາມເພິ່ນ. ໂດຍ ຖາມ ແຕ່ເຮົາກໍຕ້ອງຖາມເຈົ້າຂອງເຮືອນວ່າພ້ອມບໍ່. ແຕ່ວ່າມັນໄດ້ບໍ່ກໍໄດ້ ກໍບໍ່ໃຫຍ່ບໍ່ຫຼາຍປານໃດດອກນີ້. ແມ່ນ ກໍອອກມາປະມານ 2 ແມັດໜ້ອຍໆ ເຮັດກັນສາດ. ແລ້ວເພື່ອນ້ອງເພື່ອລູກເພິ່ນໃຫຍ່ເນາະ. ໂດຍ. ກໍດີຄືກັນ ເພິ່ນມີບ່ອນນັ່ງ. ຂ້າງໄດ້ບໍ່? ຂ້າງ ຮະ? ເບື້ອງນັ້ນ ທາງຂ້າງ ເບື້ອງນັ້ນບໍ່? ເບື້ອງນັ້ນມັນບໍ່ເປັນດອກ. ມັນໄດ້ຢູ່ ແຕ່ມັນຊິບໍ່ເໝາະສົມປານໃດ. ບໍ່ເໝາະສົມ ມັນຍາວໄປເລີຍ. ເພາະມັນເປັນໝ່ອງນອນໝ່ອງຫຍັງ ແລ້ວເຮົາຊິຂຶ້ນໄປນັ່ງຫຼິ້ນ. ເອີ ນັ່ງຫຼິ້ນມັນບໍ່ເປັນ. ມັນຊິຍ່າງໄປພຸ້ນ. ໄປໜ້າ ແຕ່ວ່າເບິ່ງໝ່ອງນີ້ມັນຄືຊິເໝາະແດ່ນະ. ນັ່ງໝ່ອງນີ້ນະ. ແມ່ນ ໃສ່ລູກຕິ່ງລູກຫຍັງນະ ສົມມຸດວ່າ ນ້ອຍເອົານະ. ບາງເທື່ອຜູ້ໃຫຍ່ເຂົາເຈົ້າເຫັນແລ້ວ ເຮົາເຂົ້າຍາມໃດກໍສ່ຳເຂົ້າຫ້ອງນອນ. ແມ່ນ. ເອີ ກໍສ່ຳເຂົ້າຫ້ອງນອນ. ເພິ່ນເຫັນແນວນັ້ນແຫຼະ ກໍເລີຍວ່າຢາກໃຫ້ມີໝ່ອງນັ່ງຫຼິ້ນທາງນອກແດ່. ອັນນີ້ເຮົາເຂົ້າໄປແລ້ວມັນຄັບແຄບໄປເບິດນະ. ມັນເປັນໄປໄດ້ກໍເພິ່ນກໍຢາກຂະຫຍາຍເຮືອນຄົວແດ່ ແລ້ວກໍຂັ້ນຫ້ອງໃສ່ປະຕູເຮືອນຄົວ ບໍ່ໃຫ້ຄວັນມັນເຂົ້າຊີ້ນະ. ແຕ່ກໍຄວາມຄິດຂອງເພິ່ນ. ແຕ່ວ່າຂັ້ນນີ້ກໍບໍ່ໄດ້ເດ້ ມັນນ້ອຍ. ແມ່ນ. ເພິ່ນວ່າຜູ້ໃຫຍ່ເພິ່ນວ່າໃຫ້ຂັ້ນນັ້ນເນາະ. ໂດຍ. ຂັ້ນບໍ່ໄດ້ ມັນນ້ອຍເດ້. ເຮົາກໍປະຕິເສດຜູ້ໃຫຍ່ບໍ່ໄດ້ ຖ້າເພິ່ນມີງົບຫຼາຍກໍໄດ້ຢູ່. ໂອ້ ສົມມຸດງົບ 20 ລ້ານເນາະ. 20 ລ້ານນີ້ຊື້ເສົາໄດ້ເດ້ ເສົາແລ້ວກໍມາຫາພີ່ນ້ອງມາກໍ່ເນາະ ເທ ຄັນວ່າແນວນັ້ນເດ້ ກໍໄດ້ສ່ຳນັ້ນເດ້ ສ່ຳຫຼັກໜຶ່ງ. ສັງກະສີກໍຖິ້ມເບິດ. ຮະ? ບໍ່ຕ້ອງເຮັດໃໝ່ ຕົວນີ້ກໍເອົາເລີຍເຮືອນຄົວ. ເຮືອນນີ້ບໍ່? ຄັນມີງົບ. ໂອ້ ຄັນມີງົບເຮືອນດິນ ນ້ອງເພິ່ນກໍເຮັດເຮືອນຄົວຕໍ່ເລີຍເນາະ. ຄັນມີງົບ ແຕ່ວ່ານ້ອງເພິ່ນແນວໃດກໍໄດ້ ແຕ່ວ່ານີ້ລອງຖາມເພິ່ນເບິ່ງກ່ອນ ເພາະຜູ້ໃຫຍ່ເພິ່ນວ່າເດ້ ຜູ້ໃຫຍ່ເນາະ. ອ່ະ ສະບາຍດີເດີນ້ອງໆ. ບັດນີ້ຊິມາຖາມຈັ່ງຊີ້ ຄືແຈ້ງຂ່າວເລີຍຫັ້ນແຫຼະ ມີຜູ້ໃຫຍ່ເພິ່ນຢາກເຮັດນີ້ແຫຼະ ຕໍ່ເຕີມໃຫ້ມີໝ່ອງນັ່ງຫຼິ້ນອີ່ຫຍັງຫັ້ນນະ ອອກມານີ້ໜ້ອຍໜຶ່ງ ໃຫ້ມັນກວ້າງໆໝ່ອງນີ້ ແຕ່ວ່ານີ້ມັນນັ່ງບໍ່ໄດ້ນີ້ເນາະ ມັນແຄບໆ ແລ້ວເຂົ້າໄປໃນເຮືອນແລ້ວມັນກໍຄັບແຄບ ບໍ່ມີໝ່ອງນັ່ງໝ່ອງເຊົາຫັ້ນນະ ເພິ່ນວ່າ. ຢາກມີພີ່ນ້ອງມາບໍ່? ແມ່ນ ພວກອ້າຍມາບໍ່ນະ? ແມ່ນ ເພິ່ນຢາກໃຫ້ເກາະອັນນີ້ອອກມານີ້ ແບບເກາະກັນສາດຫັ້ນເນາະ. ແມ່ນ ເກາະກັນສາດອອກມາ. ເອີ ປູແປ້ນຫັ້ນແຫຼະ. ປູແປ້ນອອກມານີ້ ແຕ່ວ່າຕົວນີ້ນີ້ກໍຊິເອົາອອກ ເພາະມັນສັ້ນເດ້ ໃສ່ສັງກະສີໃໝ່ຍາວໆອອກມາ ຕໍ່ເຕີມຕົວນັ້ນອອກມານີ້ແຫຼະ. ນ້ອງຄິດວ່າຈັ່ງໃດ? ຖາມ. ຖ້ານ້ອງໂອເຄກໍ ໂອເຄ ຊິເບິ່ງງົບເບິ່ງຫຍັງ. ເອີ ກໍເພິ່ນກໍຊິມາຖາມ ໃຫ້ມາຖາມຫັ້ນແຫຼະ. ຄັນວ່າເຮັດກໍ ເອີ ກໍຊິເບິ່ງໄມ້ເບິ່ງຕອກຫັ້ນແຫຼະ ເຮັດລູກຕິ່ງອ້ອມ ພໍໄດ້ນັ່ງ ເພິ່ນວ່າ. ເພາະວ່າເຮືອນຄົວນີ້ກະ ທາງຜູ້ໃຫຍ່ເພິ່ນກໍຢາກເຮັດໃໝ່ໃຫ້ ຢາກຫຍັບອອກໜ້ອຍໜຶ່ງ ແຕ່ວ່າພວກອ້າຍວ່າມັນໄດ້ເປືອງຫຼາຍ ໄດ້ເປືອງ ເພາະວ່າເຮົາບໍ່ຢາກແກະໂຕນີ້ ເຈົ້າວ່າ ບໍ່ຢາກແກະໂຕໄມ້ເຊລາເກົ່າເຈົ້ານີ້ ມັນຊິຊື້ຫຼາຍເຕີບຫັ້ນແຫຼະ ຫຼາຍຕັບເຕີບ ແມ່ນບໍ່? ເອີ ຄັນໄດ້ຂະຫຍາຍອອກມາ ຜູ້ໃຫຍ່ເພິ່ນວ່າຢາກ ເອີ ແກະເນາະ ແກະກໍແກະ ເພິ່ນຊື້ໃຫ້ແມ່ນບໍ່? ແມ່ນ ຄັນວ່າເພິ່ນພ້ອມນະ ພ້ອມວ່າ ເອີ ບໍ່ມີບັນຫາວ່າ ເອີ ເທົ່າໃດກໍແມ່ຊິເຮັດເນາະ ເພື່ອຊິ ເຮັດເລີຍບໍ່? ຂໍອອກໜ້ອຍໜຶ່ງ ແລ້ວກໍຕັນແຫຼະ ຕັນບໍ່ໃຫ້ ຂັ້ນຫ້ອງນອນໄວ້ ໃສ່ປະຕູ. ຮະ? ຊິເຮັດຫຍັງເດ້? ເອົາ ກໍຫຍັບມາໜ້ອຍໜຶ່ງ ແລ້ວກໍຊິຂັ້ນຫ້ອງເຈົ້າ ບໍ່ໃຫ້ ຕໍ່ອອກມາອີກປະມານແມັດກວ່າໆນີ້ ປະຕູເອົາ. ມັນກໍເພິ່ນ ຮະ? ບໍ່ຮອດດອກ ພຽງ ເສຍດາຍກົກກາເຟຢູ່ນະ ບໍ່ໄດ້ຕັດນະກົກກາເຟ. ກາເຟນີ້ ໂອ້ ໝູຊອຍຊິໄດ້ຢູ່ ນີ້ກໍ ບໍ່ຮອດດອກ. ເອີ ສ່ຳນີ້ນີ້ເດ້ເນາະ ນີ້ສ່ຳນີ້ ເຮືອນຄົວມັນກວ້າງນີ້ຊິ ບໍ່ໃຫ້ມັນແຄບຄືເກົ່າ. ສ່ຳນີ້ນີ້ ແຕ່ວ່າຝົນຕົກກໍມັນກໍຕົກແຫຼະ ໃສ່ເບື້ອງນັ້ນແຫຼະນະ ເຈົ້າບໍ່? ບໍ່ເປັນຫຍັງ ແມ່ນບໍ່? ໃຫ້ເຮືອນຄົວມັນກໍກວ້າງເຕີບ ປະມານ 3 ແມັດ ກໍແລ້ວແຕ່. ເອີ ກໍນ້ອງວ່າ ເອີ ມັກສ່ຳນີ້ແຫຼະອ້າຍ ມັກຄວັນເຂົ້າເລີຍນະ ຫາຍໃຈກໍສະບາຍແດ່. ເອີ ເສຍດາຍເງິນຜູ້ໃຫຍ່ເພິ່ນ ກໍແລ້ວແຕ່. ຕອນນີ້ເຈົ້າມີສິດເລືອກນະ. ແລ້ວຕອນນີ້ນີ້ ຄືພວກອ້າຍມາຖາມເຈົ້າ ຊິເຮັດແບບໃດ ເພາະຜູ້ໃຫຍ່ເພິ່ນຝາກເຂົ້າມາຖາມທາງນີ້ ແຕ່ບອກທາງອ້າຍ ເພິ່ນວ່ານີ້ວ່າ ວາງແຜນເພິ່ນຢາກໃຫ້ຕໍ່ເຕີມ ເພິ່ນອີ່ຕົນ ໂດຍ ນ້ອງໜູ ເພິ່ນວ່າກັບລູກກັບເຕົ້າແຫຼະ ເຮືອນຄົວກະ ແບບເວລາດັງໄຟ ທັງຄວັນໄຟເຂົ້າໄປໃນນະ ລູກເຕົ້ານັ່ງນອນກະຫາຍໃຈເກືອບຊິບໍ່ໄດ້ ເພິ່ນວ່າ ແຕ່ວ່າມັນກະເຂົ້າຄືເກົ່າເນາະ. ໂດຍ ເພາະວ່າມັນເປັນແບບນີ້ເດ້ ແຕ່ບໍ່ ແຕ່ວ່າເຂົ້າບໍ່ຫຼາຍນະ ແມ່ນ ເພາະເຮົາໄດ້ລັອກເດ້. ມັນກະຊິໄຄກວ່າເຮົາຂັນ ເຮົາຂັນແລ້ວເຮົາກໍໃສ່ປະຕູລັອກໄວ້ ແລະໂຕນີ້ເຮົາຊິໃສ່ໄມ້ລະແນງກໍໄດ້ ລະແນງກໍໄດ້ ເຈົ້າບໍ່ ຫຼືວ່ານ້ອງຢູ່ໃສ່ລະແນງກໍໄດ້ນີ້. ເບິ່ງນີ້ຄວັນມັນກໍຊິອອກ ຮູ້ຈັກບໍ່ລະແນງ? ຕີລະແນງມາເລີຍນີ້ ໄມ້ດິວຫັ້ນເດ້ ເປັນຊ່ອງ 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 ເຫັນກວ່າເພິ່ນເຮັດ. ບັດເບື້ອງນັ້ນເຈົ້າຊິແອ້ມຕິດເລີຍ ບໍ່ໃຫ້ຄວັນເຂົ້າເລີຍ ເຈົ້າບໍ່? ຂັນເດ້ ຂັນເຮືອນຄົວ ແລ້ວກໍໃສ່ປະຕູເຮືອນຄົວ ບົນເຈົ້ານັ້ນແຫຼະ. ສົມມຸດເຮັດເດ້ ຄັນງົບເພິ່ນມີກໍເພິ່ນມ້າງຫັ້ນແຫຼະ. ກໍຊິມ້າງໄປທາງນີ້ເດ້ ມ້າງໄປທາງນີ້ກໍເອົາມາແອ້ມພີ້ ແລ້ວກໍໃສ່ເສົາໄມ້ຢູ່ນີ້ ໃສ່ເສົາໜຶ່ງ ຫຼືບໍ່ຢາກໃສ່ເສົາກໍໃສ່ໄມ້ເສັ້ນ ມ້າງໝົດຫັ້ນແຫຼະ ວ່າແທ້ ເປັນຈັ່ງໃດໃສ່ເສົາໂຕເກົ່າເລີຍແມ່ນບໍ່? ມ້າງໝົດແລ້ວ ບໍ່ມີແລ້ວ ຊື້ເສົາມາໃໝ່ ຫຼືເພິ່ນວ່າຊິໃສ່ເສົາໃໝ່ໃຫ້ເນາະ. ໃສ່ເສົາໃໝ່ກໍໃສ່ໃຫ້ເລີຍ ໃສ່ເສົາໃໝ່ ຫຼືວ່າຊື້ໄມ້ໜ້າ 15 ກໍໄດ້. ເຈົ້າຊິມາດັງໄຟ ຈະດັງບ່ອນນີ້ ເຈົ້າບໍ່? ນີ້ດັງບ່ອນຫັ້ນບໍ່ ເຈົ້າບໍ່? ມັນເປັນແບບນັ້ນ ມັນກໍຊິ ແຕ່ວ່າບ່ອນຫັ້ນໃຫ້ເຂົາແອ້ມເລີຍ ເຈົ້າບໍ່? ແຕ່ວ່າໃຜຊິແອ້ມກໍ ໂຕນີ້ກໍອີກເລື່ອງໜຶ່ງເນາະ. ເຮົາກໍຊິບອກວ່າຊ່າງຜູ້ໃດເຮັດໃໝ່ບໍ່ ຈັ່ງວ່າກັນ ຕອນນັ້ນເນາະ. ແມ່ນ ແຕ່ຕອນນີ້ນີ້ຖາມນ້ອງໜູກ່ອນ. ໂຕນີ້ແຫຼະຂ່າວດີ ໃນຊ່ອງອ້າຍບໍ່ ເຫັນບໍ່? ຂ່າວດີ ບາງເທື່ອທາງເຮົາມັນຄະລຳແບບເຮົາມາເທື່ອຫຼາຍເທື່ອ ຄະລຳ. ໂອ້ ເພິ່ນຢ້ານວ່ານະ ຢ້ານວ່າຊື່ໆ ບໍ່ຄະລຳເນາະ. ຈັກແລະ ຮີດເພິ່ນ ຄັນເຮົາບໍ່ເປັນຫຍັງເຮົາ ທາງບ້ານເຮົາກໍບໍ່ຄະລຳ. ເຈົ້າປະແລ້ວເດ້ ຮີດເຈົ້າ ເຈົ້າບໍ່? ເຈົ້າຖືພຸດ ຢ້ານວ່າເຂົາຊິວ່າເຮົາມ້າງ ເຮົາເຮັດ ເຮົາກະເລີຍ. ບໍ່ໄດ້ມ້າງດອກນີ້ ຕໍ່ເຕີມ ຕໍ່ເຕີມ ເຂົ້າໃຈບໍ່? ແລ້ວແນວສົມມຸດມັນກໍວ່າມ້າງອອກ. ເຮົາໄດ້ມ້າງຕົວນີ້ແມ່ນບໍ່? ມັນກໍຕ້ອງໄດ້ມ້າງແຫຼະ ບໍ່ມ້າງ ກໍໄດ້ມ້າງແລ້ວຕົວນີ້ ຄັນບໍ່ເປັນແລ້ວຕິດຕໍ່ໄດ້ເລີຍ. ມັນຊິແຕກ ນະ ເອົາ ແຕກເພິ່ນກໍຕ້ອງຊື້ໃຫ້ໃໝ່ນະ. ເພິ່ນຊິເຮັດໃຫ້ໄດ້ບໍ່? ເພິ່ນຊື້ໃຫ້ໃໝ່ໝົດດຽວນີ້ ເຈົ້າບໍ່ຕ້ອງໄດ້ຊື້ບັດນີ້ ເຈົ້າບໍ່? ບໍ່ມີເງິນເຈົ້າແລ້ວບັດນີ້ ເຈົ້າບໍ່? ຄືຕອນນັ້ນນີ້ນ້ອງເພິ່ນ ເພາະວ່າຫຍັງ ເພິ່ນຢ້ານ ເພາະວ່າຕອນນັ້ນເງິນທີມງານເນາະ ທາງບ່າວນົງບ່າວຕຽງມານີ້ ເງິນບ່າວຕຽງ ທາງຜູ້ໃຫຍ່ເພິ່ນຊ່ອຍທາງບ່າວຕຽງຫັ້ນ ເງິນບໍ່ພໍ ເລີຍນ້ອງເພິ່ນໂຕນີ້ນີ້ ເພິ່ນຕິດໜີ້ເດ້ ເບິ່ງ ເພິ່ນໄປເຊັນ ເພິ່ນໄປເຊັນໄດ້ເບິ່ງນີ້ເດ້ ເປັນໄມ້ແປ້ນໄມ້ຫຍັງນີ້ ນ້ອງເມກເນາະ. ໂດຍ ແມ່ນບໍ່? ກໍເລີຍວ່າອັນນັ້ນຫັ້ນແຫຼະ ພີ່ນ້ອງເອີຍ. ເອົາ ກໍມີສອງຢ່າງເນາະ ກ່ຽວກັບເຮືອນ ກໍຄື ໜຶ່ງ ກໍ່ເກີຍອອກມາເຮັດບ່ອນນັ່ງຫຼິ້ນ ແລ້ວກໍຂະຫຍາຍເຮືອນຄົວອອກມາໜ້ອຍໜຶ່ງ ແລ້ວກໍແລ້ວແຕ່ເຈົ້າຂອງເພິ່ນຊິຕັດສິນໃຈ. ແລ້ວແຕ່ເດີ ແມ່ນຫຍັງ? ຮະ? ໂອ້ຍ ໄດ້ຂອງດີບໍ່? ຄືວ່າຍ່າງຂຶ້ນເລີຍ. ຫິວເຂົ້າເດ້. ແມ່ນຫຍັງວະ? ຮະ? ໜໍ່ໄມ້ ຝາກເຈົ້າບໍ່? ໂອ້ຍ ລາວຢູ່ ຢູ່ນຳເຈົ້າບໍ່? ລາວເຮັດເຮືອນ. ໂອ້ ຜູ້ນີ້ບໍ່? ສອງຄົນເດ້. ເອົາຍັງອີກບໍ່? ເອົາ ຜູ້ໜຶ່ງເດ້ ຜູ້ໜຶ່ງເສຍຫຍ້າ. ໂອ້ ຜູ້ນີ້ ຄິດວ່າເອົາມາແຕ່ພຸ້ນ. ແລ້ວແຕ່ຕົວນະ ແລ້ວແຕ່ທ່ານຜູ້ຊົມ. ໂດຍ ມີແຕ່ແຈ້ງອັນນັ້ນແຫຼະ ນ້ອງເພິ່ນເນາະ ເດີ ລອງຖາມເບິ່ງຜູ້ໃຫຍ່ເດີ ຖ້າໄດ້ແລ້ວກໍມື້ອື່ນໃຫ້ຄຳຕອບຢູ່ພຸ້ນແຫຼະ ສ່ວນບ່າວຕຽງ ແຕ່ໄປໄດ້ເດີ. ໂດຍ ເວົ້າແລ້ວໄປມື້ອື່ນບໍ່ເຫັນເນາະ. ໄປ ຊ່ອຍແດ່ ມື້ສຸດທ້າຍ ບໍ່ມີຄົນເດ້ພີ່ນ້ອງ. ບໍ່ມີຫັ້ນແຫຼະ. ຂໍລະ. ຂໍນຳ. ຂໍລະ. ກະໄປມື້ດຽວ ມື້ອື່ນຫັ້ນແຫຼະ ແລ້ວກະຊິແຈ້ງນ້ອງເພິ່ນ ແລ້ວກະຖາມນ້ອງເພິ່ນວ່າ ແລ້ວກະຖາມຜູ້ໃຫຍ່ເພິ່ນເດີ ເພິ່ນວ່າເຮັດໄດ້ ກະບໍ່ເປັນຫຍັງ ເພາະເຮົາກະຢາກອີ່ຕົນນ້ອງຫັ້ນນະ ຄືພວກອ້າຍມານີ້ແຫຼະ ແມ່ນບໍ່? ພວກອ້າຍມາກໍຕ້ອງໄດ້ເຂົ້າບ່ອນເພິ່ນຫັ້ນນະ. ມັນຄ້າຍໆວ່າເຂົ້າຫ້ອງນອນ ມັນບໍ່ຄັກ ເຂົ້າໄປເຫັນບ່ອນນ້ອງເພິ່ນເລີຍ. ເສື້ອປອກເສື້ອຜ້ານະ. ເວລາເຮົາຖ່າຍຄລິບ ເຮົາກໍບໍ່ໄດ້ເຊີຫັ້ນເຊີນີ້ໄດ້ແມ່ນບໍ່? ເຮົາກໍກວດເລີຍເນາະ. ຈັກອີ່ຫຍັງອີ່ຫຍາ ຫອຍມາລົງຕ້ອງແຕ່ງກໍເບິດ. ມັນກໍບໍ່ຢາກຄັກປານໃດຫັ້ນນະ. ຄັນມັນມີນອກເກີຍແນວນີ້ກໍສະບາຍ ອ້າຍມາກໍນັ່ງຢູ່ນີ້ແຫຼະ ນັ່ງກັບນ້ອງມາກໍເວົ້າລົມກັນເລັກນ້ອຍກໍໄດ້ເນາະ. ມັນແຂກຄົນມາ ພີ່ນ້ອງມາກໍສະບາຍ ຄືຄົວໃຫຍ່ແນວໜຶ່ງກໍສະດວກສະບາຍຫຍັງກໍ ແມ່ນ ເວລາເຮັດຢູ່ເຮັດກິນ. ໄວ້ຖ້ວຍໄວ້ບ່ວງ ໄວ້ຕູ້ໄວ້ຫຍັງເນາະ. ບາງທີອະນາຄົດມີຕູ້ຖ້ວຍຕູ້ຫຍັງ. ບາງທີເຈົ້າໄດ້ເງິນໄດ້ຄຳ ຊື້ຕູ້ໄວ້ ຊື້ໄວ້ບ່ອນໄວ້ຖ້ວຍໄວ້ບ່ວງ ບໍ່ມີເງິນກໍດາວນຳຫວຽດ ຖ້ວຍກໍພໍໄວ້ແມ່ນບໍ່? ໂດຍ. ໄວ້ຖ້ວຍບ່ວງຈອມຊາມ. ອັນນີ້ຕິເບິ່ງ. ຮະ? ມັນຈະງ່ຽງລົງລຸ່ມ. ອັນນີ້ສົມມຸດວ່າແກະຊື່ບໍ່ເປັນຫຍັງຕິຕົວນີ້? ມ້າງໄດ້ບໍ່? ຖາມກ່ອນນັ້ນແຫຼະ ລາວວ່າຊິຖາມ. ບໍ່ນະ ຕົວນີ້ຊື່ບໍ່ແມ່ນວ່າແກະເຮືອນນະ. ມ້າງໄດ້ບໍ່? ປະຕູນີ້ສູງເທົ່າໃດວະ? ໄດ້ບໍ່ແມັດແປດ? ໄດ້ຢູ່ ໄດ້. ກວ້າງ 70 ເນາະ. ໄດ້ ໄດ້ບໍ່? ໄດ້ເບິ່ງໄດ້. ທີ່ ມ້າງໜ້ອຍໜຶ່ງນະ. ໃສ່ລູກຕອກລູກຕິ່ງນີ້ແຫຼະ. ມັນສູງ ມັນສະບາຍເດ້ ສູງຢູ່ຕົວນີ້ແນວ ບໍ່ແມ່ນໂຕອ້າຍຊື້ມາແມ່ນບໍ່? ແມ່ນ. ແມ່ນ ໄດ້ 2 ແມັດໄດ້. 2 ແມັດບໍ່? ບໍ່ແມ່ນແມັດແປດ. ແມັດແປດ. ຊື້ມາ 2 ແມັດ. ແມ່ນບໍ່? ນີ້ກໍໄດ້ແລ້ວນີ້ ເພາະວ່າໂຕບໍ່ແກ່ຊື້ມານີ້ລະ. ອໍ ມ້າງໄດ້ ແຕ່ວ່າ ໂອເຄ. ໄດ້ ແລ້ວສົມມຸດໄວ້ລົດນີ້ບໍ່ໄດ້ບໍ່? ສົມມຸດວ່າລົດໄອ້ນຸ່ງນີ້ກໍບໍ່ໄດ້ແລ້ວນີ້. ໂອ້ ລົດອ້າຍບໍ່ໄດ້ແລ້ວ ຍົກຂຶ້ນ. ໜຸ່ມໆ ບໍ່ເວົ້າຫຍັງຫຼາຍນະ ໜຸ່ມໆ ເນາະ ບໍ່ຫຼາຍ ໄດ້ລົດຈັກກໍເອົານະ ບໍ່ເວົ້າດອກເລື່ອງລົດໃຫຍ່. ຖືກເດ້ງມື້ແລງແມ່. ມື້ແລງບໍ່? ວັນຈັນບໍ່ມື້ແລງ? ມື້ນີ້ແຫຼະວັນຈັນ. ລືມຊື້ເລກ. ໂອ້ຍ ຊື້ຕອນນີ້ທັນຢູ່. ເລກຫຍັງຊິອອກ? ບໍ່ຮູ້ເລີຍ. ເອົ້າ ໝໍດູເວີຍ ແນວໃດບໍ່ຮູ້. ຢາກຊື້ເລກຫຍັງ? ເລກອອກມາ. ເອົ້າ ເລກອອກມາ ມີ FC ຄອມເມັນກໍຊື້ເລກໝາເດີ. ເອົ້າ ບາງເທື່ອມັນອອກລະ ບໍ່ແມ່ນມັນອອກ. ບໍ່ FC ກໍເມັນແບບນັ້ນຄືກັນ ໃຫ້ຊື້ເລກໝາ. ມີອາຈານຄືຕົວະບໍ່ນົງນະ ເລີຍບໍ່ຢາກເຊື່ອວ່າເລື່ອງເລກເລື່ອງເບີນີ້ ບໍ່ກ້າປານໃດ. ໂດຍ ເອົ້າ ກໍມີປະມານນັ້ນເດີພີ່ນ້ອງເນາະ ກໍມາແຈ້ງ ກໍຖາມວ່າຂ່າວດີບໍ່ ກໍຂ່າວດີເນາະ. ຂ່າວດີ. ແຕ່ວ່າແລ້ວແຕ່ນ້ອງເພິ່ນວ່າຊິພິຈາລະນາແນວໃດເນາະ. ທາງຜູ້ໃຫຍ່ເພິ່ນກໍຝາກຖາມພີ່ນ້ອງເນາະ ຝາກຖາມ ຖ້າວ່ານ້ອງເພິ່ນບໍ່ເຫັນດີ ຫຼືວ່າ ໝົດຫຼາຍເຕີບເດ້. ບໍ່ອັນນີ້ເພິ່ນກໍບໍ່ເປັນຫຍັງເນາະ ແຕ່ຄຳບໍ່ອັນນີ້ກໍເພິ່ນຢາກໃຫ້ມີໝ່ອງນັ່ງຫຼິ້ນເນາະ ກໍຊິແຈ້ງເພິ່ນໃໝ່. ຖ້າວ່ານ້ອງເພິ່ນຕົກລົງເຫັນດີແລ້ວ ກໍຊິປຶກສາທາງຜູ້ໃຫຍ່ເພິ່ນວ່າມັນໃຊ້ງົບເທົ່າໃດ ເຮົາກໍຊິໄລ່ເບິ່ງວ່າມັນເບິດເທົ່າໃດເນາະ. ເອົ້າ ກະດຽວຊິມີຫຍັງກະຝາກຕິດຕາມມື້ອື່ນເດີພີ່ນ້ອງເນາະ. ລຸ້ນເບິ່ງມື້ອື່ນ ເຮົາກໍຊິມາສອບຖາມນ້ອງເພິ່ນເດີ. ແຕ່ວ່າມີຂ່າວດີສອງຊັ້ນ ສອງຊັ້ນ ຂ່າວດີສອງຊັ້ນ. ຊື້ລົດປິກອັບໃຫ້. ຜ່ານມາແລ້ວ ໄດ້ບໍ່? ບອກເລກອ້າຍ. ເຈົ້າຈະໄດ້ຫຍັງເອົາ? ຖ້າເຈົ້າຖືກເລກເຈົ້າຊິຊື້ຫຍັງ? ໃນຊີວິດເຈົ້າຕອນນີ້ ສົມມຸດຊື້ເລກ ຖືກເລກຈັກ ບໍ່ເວົ້ານຳເລື່ອງ 400 ເນາະ ໃຫ້ເວົ້າເລື່ອງຊ່ຳ ຮະ? ຖືກລ້ານໜຶ່ງ. ບໍ່ ຖືກລ້ານໜຶ່ງກໍບໍ່ ມັນບໍ່ໄດ້ ຕົວນ້ອງເພິ່ນຢາກໄດ້ນະ. ປະມານ 10 ລ້ານເນາະ. ໄປຢາກໄດ້ຫຍັງເນາະ? ຢາກໄດ້ຕູ້ຊັກຜ້າ ຕູ້ໃສ່ເຄື່ອງ. ຕູ້ໃສ່ເຄື່ອງ ຊັກຜ້າ. ໂອ້ ຊັກຜ້າບໍ່ມີບໍ່? ມັນມີຕູ້ຊັກຜ້າ. 10 ລ້ານ ຢາກໄດ້ຕົວນັ້ນກ່ອນ. ໂດຍ. ຈະບໍ່ໄດ້ແລ້ວນີ້ ໄດ້ແຕ່ຕູ້ຊັກຜ້າຕອນນີ້. ຖ້າວ່າສົມມຸດເນາະ 10 ລ້ານເນາະ. ຕູ້ຊັກຜ້ານີ້ຊິໄດ້ 10 ລ້ານນະ. ອັນຕູ້ໄວ້ເຄື່ອງນີ້ບໍ່ໄດ້ແລ້ວ ແມ່ນບໍ່? ຕູ້ໄວ້ເຄື່ອງ ມັນບໍ່ພໍ ບໍ່ພໍ ໄດ້ຫຼາຍ ກໍໄດ້ ໄດ້ຢ່າງດຽວກໍເອົາ. ຕູ້ຊັກຜ້າເນາະ. ບໍ່ ຊັກຜ້ານີ້ ບໍ່ ແບບຕູ້ຕາກເຂົ້າຕາກເຄື່ອງອີ່ຫຍັງເດ້ ເຈົ້າມັນ ເອົາ ກໍນ້ອງເວົ້າເດ້ ຕູ້ຊັກຜ້າແລ້ວໃສ່ເຄື່ອງ ຕອນນີ້ເຈົ້າບອກ ໄດ້ຕູ້ໃສ່ເຄື່ອງ. ຖ້າວ່າໄດ້ເງິນ 10 ລ້ານເນາະ ເອົາຕູ້ໃສ່ເຄື່ອງກ່ອນກໍໄດ້ບໍ່ ຫຼືຈັ່ງໃດ? ຫຼືຊິເອົາຕົວໃດ? ເອົາໃສ່ເຄື່ອງກ່ອນເນາະ ຕູ້ໃສ່ເຄື່ອງ. ສາທຸ ໄປຊື້ທັນຢູ່ນີ້ເລກ ເນາະ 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 ສາທຸ ໄປຊື້ ຖືກເລກໄປຊື້ ພວກອ້າຍຊິຊື້ມື້ແລງນີ້ ບອກມາ ແລ້ວກໍມື້ອື່ນຊື້ກໍໄດ້ ຝາກຊື້ກໍໄດ້ 10 ພັນ ຈັກ ເລກໝາ ເລກໝາ ເອົາ ຫຼັກໄດ້ບາດ ເອົາບໍ່ໄດ້ເດ້ ລາວບໍ່ເຄີຍບອກ ໝາຫຼັກໜຶ່ງ ຮະ ລາວບໍ່ເຄີຍບອກຫວາ? ລາວບໍ່ເຄີຍບອກຫວາ? ບໍ່ເຄີຍບອກເລີຍ ປັບມັນໄປຖືກນີ້ ເຮົາເສຍໃຈເບິດເດ້. ຊື້ມື້ແລງນັ້ນແຫຼະ ຊື້ຕອນນີ້ກໍໄດ້ ບໍ່ເມກຊື້ຊະ ໃນໂທລະສັບ. ຄູ່ເທົ່າໃດມັນຈັ່ງຊິໄດ້ 10 ລ້ານບາດ? ສ່ຽງເອົາເດີ ມື້ອື່ນເດີ 20 ພັນ 20 ພັນ ມື້ອື່ນເອົາເດີເວີຍ ສາມໂຕ ຫຼັກໜຶ່ງ. ຖ້າຖືກກໍບໍ່ບອກ ນ້ອງຮູ້ຢູ່ເດ້ເນາະ ຄັນຖືກເນາະ ເລກໝາແມ່ນບໍ່? ແຕ່ເຮົາຊິຊື້ ບໍ່ແມ່ນແຕ່ເລກໝາ ສອງໂຕເດ້ ສອງໂຕຄູ່ 20 ພັນ ກໍລ້ານປາຍ. ແຕ່ນ້ອງເມກກໍຊິບໍ່ຊື້ດອກ ແຕ່ເລກໝານະ ແຕ່ຊື້ເລກອື່ນນຳແດ່ ສະຫຼັບກັນ. ໂດຍ ຖ້າຖືກກໍມື້ອື່ນເຫັນເປັນ ດຽວນີ້ໃສ່ບຸນເວົ້າເລື່ອງເລກເນາະ. ບໍ່ ເອົາ ມັນບໍ່ມີທາງຫາຍເດ້ ເຈົ້າບໍ່ ເອົາແລ້ວ ເກີບຄືບໍ່ໃສ່ເວີຍ ບັກຈອຍ. ໂອເຄ ພີ່ນ້ອງເນາະ ຈຶ່ງວ່າກັນ. ເອົ້າ ບໍ່ໄດ້ຊື້ຂະໜົມມາຝາກ ແຕ່ວ່າອ້າຍນົງຊື້ມາ ຊື້ແລ້ວ ອ້າຍຊື້ແລ້ວ ກິນຫຼາຍກໍບໍ່ໄດ້ດອກເດັກນ້ອຍ. ໂອເຄ ມື້ອື່ນຊະຊັ້ນເນາະ. ເອົາ ໃຈກໍຂໍຂອບໃຈພີ່ນ້ອງເນາະ ທີ່ເຂົ້າມາຕິດຕາມຮັບຊົມ ແລ້ວກໍເປັນກຳລັງໃຈ. ພໍ່ເມກກໍຊິຂໍໂຕກັບກ່ອນເນາະ ໄປພັກໄປຜ່ອນກ່ອນເດີ. ມີຫຍັງກໍຊິມາແຈ້ງທາງ FC ໃໝ່ ກໍຊິມາຖາມນ້ອງເພິ່ນມີຄວາມພ້ອມແນວໃດພີ່ນ້ອງເນາະ. ເອົາ ພົບກັນໃໝ່ຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີ.